3 ເດືອນນີ້ ໂປຣຕີນຈະສູງທີ່ສຸດ. ໂດຍ ສັງເກດວ່າໄຂ່ໜ່ວຍນ້ອຍຫັ້ນນະ ເຮົາມາກິນແລ້ວເນື້ອມັນແໜ້ນຄືໄກ່ລາດ ອັນນັ້ນລະຄືໄກ່ຫົວສາວ. ໂດຍ ຖ້າຜູ້ໃດບໍລິໂພກໄຂ່ສາວນີ້ ເຮັດໃຫ້ໄດ້ຮັບໂປຣຕີນຖືວ່າເຕັມໆເລີຍລະ. ໂອ້ ຕົວນີ້ຫັ້ນນະ ທີມງານເຮົາກໍຊິໄດ້ຊີມແທ້ໆເນາະບັດນີ້ ເພາະວ່າອັນນີ້ກໍກາຣັນຕີ ເຈົ້າ ຄືກັນເນາະ ຮັບປະກັນວ່າຄຸນນະພາບແທ້ໆ. ເຮົາຕ້ອງບໍລິໂພກຄຸນນະພາບຫຼາຍກວ່າປະລິມານ ເພື່ອເຮັດໃຫ້ຮ່າງກາຍເຮົາເອີ້ນວ່າແຂງແຮງ. ແລະ ເຈົ້າ ນອກຈາກນີ້ແລ້ວຕະຫຼາດ ບັດນີ້ເອື້ອຍ ຫຼັງຈາກເຮົາໄດ້ເອີ້ນວ່າຮູ້ແລ້ວວ່າຜະລິດຕະພັນຂະບວນການຕ່າງໆເນາະ ທາງຟາມເຮົານີ້ ມີຈັກສາຂາໃນປັດຈຸບັນນີ້ ໂດຍສະເພາະແລ້ວການຕີຕະຫຼາດຄືແນວໃດແດ່? ຕະຫຼາດຫຼັກໆ ຖືວ່າຟາມເຮົາ ຖືວ່າພວກເຮົາລ້ຽງຢູ່ 100,000 ໂຕເນາະ ຖືວ່າດຽວນີ້ກໍຖືວ່າຄອກໜຶ່ງພວກເຮົາປົດລະ ພຽງແຕ່ມີໄຂ່ຢູ່ປະມານ 50,000 ໂຕປັດຈຸບັນນີ້. ໂດຍ ແລະສະນັ້ນຕະຫຼາດທີ່ສຳຄັນທີ່ສຸດກໍຄືວ່າໜຶ່ງມາລະແມ່ນຕົວແທນ ພວກເຮົາຈະມີຢູ່ຕົວແທນເນາະ ຕົວແທນນັ້ນ ຈຳໜ່າຍໄຂ່ພວກເຮົາຢູ່ສາມພາກເນາະ ໜຶ່ງມາລະແມ່ນແຂວງສະຫວັນນະເຂດ ສອງມາລະແຂວງຈຳປາສັກເນາະ ສາມມາລະນະຄອນຫຼວງເນາະ. ຖືວ່າຫຼັກໆ ເປີເຊັນທີ່ວ່າຜົນຜະລິດໄຂ່ອອກມານີ້ເກືອບວ່າ 60 ເປີເຊັນແມ່ນພວກເຮົາສະໜອງຢູ່ ໂດຍ ຕະຫຼາດນະຄອນຫຼວງ ສ່ວນ 40 ເປີເຊັນພວກເຮົາແບ່ງໄປຕ່າງແຂວງ ຄືຂ້າພະເຈົ້າໄດ້ຍົກຂຶ້ນຫັ້ນ ໂດຍ ລະຫວ່າງພາກໃຕ້ເນາະ ມີແຂວງສະຫວັນນະເຂດກັບແຂວງຈຳປາສັກ ຈະມີຕົວແທນພວກເຮົາຮອງຮັບໃຫ້ເຈົ້າ. ໂອ້ ອັນນີ້ກໍຖືວ່າທ່ານໃດທີ່ຢາກຊິມລົດຊາດເນາະ ທັງແຂວງຈຳປາສັກແດ່ ສະຫວັນນະເຂດແດ່ ກໍຖືວ່າເພິ່ນຕີທ້ອງຕະຫຼາດແລ້ວເດີບັນດາທ່ານ. ເຈົ້າ ແລະນອກຈາກນີ້ແລ້ວຢາກຮູ້ວ່າຂະບວນການຕ່າງໆ ຫຼືວ່າເຮົາຮູ້ຈັກຄວາມເປັນມາແລ້ວເນາະ ໃນເລື່ອງຂອງຟາມ ບັດນີ້ການຊ່ວຍເຫຼືອສັງຄົມ ຫຼືວ່າການປະກອບສ່ວນໃນ ອັນເອີ້ນວ່າການເຂົ້າຮ່ວມຂະບວນການໂດຍລວມນີ້ນະ ທາງຟາມເຮົານີ້ມີກິດຈະກຳອີ່ຫຍັງບໍ່? ຖືວ່າຟາມເຮົານີ້ເປັນປົກກະຕິເນາະ ໂດຍ ຖືວ່າເອື້ອຍນ້ອງຫັ້ນ ຖືວ່າວຽກງານສັງຄົມນີ້ເອື້ອຍນ້ອງຖືເປັນປັດໄຈຫຼັກເນາະ ໃນການຊ່ວຍເຫຼືອສັງຄົມເນາະ ໂດຍສະເພາະກໍຄືວ່າໄລຍະໄພນ້ຳຖ້ວມ ວິກິດການຫຼາຍແຂວງເນາະ ທີ່ວ່າພົບພໍ້ເນາະ ແລ້ວກະຂ້າພະເຈົ້າກໍໃນນາມຟາມກໍຖືວ່າໄດ້ເອົາໄຂ່ໄປຊ່ວຍເຫຼືອຫຼາຍແຂວງເນາະ ແລ້ວກະໂດຍສະເພາະກະນະຄອນຫຼວງນີ້ກໍຖືວ່າໄດ້ ໂດຍ ໄປຊ່ວຍເຫຼືອສີ່ຕົວເມືອງ ໂດຍ ເນາະ ໄດ້ເອົາຜະລິດຕະພັນໄກ່ພວກເຮົາໄປຊ່ອຍ ໄຂ່ພວກເຮົາໄປຊ່ອຍເນາະ ເພື່ອແບ່ງປັນເນາະ ຄວາມອັນທີ່ວ່າເຮົາກະການເກີດອັນອັກຄີໄພ ຫຼືວ່າ ໂດຍ ອຸທົກກະໄພ ອຸທົກກະໄພຕ່າງໆ ໂດຍ ນີ້ມັນເກີດຂຶ້ນ ມັນໂດຍບໍ່ຄາດຄິດ. ສະນັ້ນຫັ້ນ ໜຶ່ງສຳຄັນກະຕ້ອງມີປາກກັບທ້ອງຫັ້ນແຫຼະ ມີເຂົ້າ ມີໄຂ່ ມີໝີ່ ອັນນີ້ແຫຼະສຳຄັນ ແລະມັນສາມາດປະຄອງຢູ່ໄດ້. ໂອ້ ໂຕນີ້ກໍຖືວ່າຂ້າພະເຈົ້າສືບຕໍ່ ປີໜຶ່ງກໍຖືວ່າສອງສາມຄັ້ງພຸ້ນແຫຼະ ໄດ້ຊ່ວຍເຫຼືອ ນຳຜະລິດຕະພັນພວກເຮົາໄປຊ່ວຍເຫຼືອສັງຄົມ ໂດຍສະເພາະລ່າສຸດນີ້ກໍໄດ້ເດີນທາງ ໂດຍ ໄປຮ່ວມກັບອົງການຈັດຕັ້ງເນາະ ແມ່ຍິງຊາວໜຸ່ມກຳມະບານ ໄດ້ໄປນຳໄຂ່ພວກເຮົາຈຳນວນ 100 ແຕະ ໄປຊ່ວຍເຫຼືອທະຫານ ແຖວຊາຍແດນພາກໃຕ້ ໂດຍ ເຈັດດ່ານທີ່ພວກເຮົາໄດ້ເດີນທາງໄປຮ່ວມກັບອັນສະຫະພັນແມ່ຍິງສູນກາງ ແລະກະຊາວໜຸ່ມພວກເຮົາ ໂດຍ ແລະກະທາງກຳມະບານ. ຖືວ່າເປັນຂວັນກຳລັງໃຈໃຫ້ອ້າຍນ້ອງທະຫານເນາະ. ເຈົ້າ. ອັນນີ້ກໍຖືວ່າຫຼາຍໆທ່ານຊິໄດ້ຮູ້ຄ່າວໆແລ້ວວ່າຄວາມເປັນມາຂອງຟາມ. ນອກຈາກນີ້ແລ້ວນີ້ເວົ້າເຖິງ ເອີ້ນວ່າຄຸນນະພາບຂອງໄຂ່ເນາະ ຢູ່ໃນຟາມຂອງເພິ່ນ. ນອກຈາກນີ້ແລ້ວເຮົາກໍຈະຮູ້ວ່າຕະຫຼາດທີ່ເພິ່ນໄດ້ສົ່ງອອກຫັ້ນ ພາຍໃນນະຄອນຫຼວງ ແລະກະຕ່າງແຂວງ ເຮົາມີແຂວງໃດແດ່. ແລະບັດນີ້ນີ້ເວົ້າເຖິງການຄັດຈ້ອນແນວພັນ ພໍ່ພັນ ແມ່ພັນເນາະ ຫຼືວ່າການຮັກສາຄຸນນະພາບໃນເລື່ອງຂອງຄວາມສະອາດກໍເປັນທີໜຶ່ງເນາະ. ແລ້ວບັດນີ້ເວົ້າເຖິງວິກິດການ ວ່າກີ້ນີ້ເຮົາເຫັນແລ້ວ ອຸທົກກະໄພນ້ຳຖ້ວມທີ່ຜ່ານມາ ເຮົາເຫັນແລ້ວນີ້ແມ່ນບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນ ແລະປັດຈຸບັນນີ້ເຮົາປະເຊີນຢູ່ກັບບັນຫາໃນເລື່ອງຂອງໄພນ້ຳມັນເດ້ນີ້. ຖືກຕ້ອງ. ແລະທາງເອື້ອຍນ້ອງນີ້ຮູ້ສຶກວ່າມີ ເອີ້ນວ່າ ມີທັດສະນະແນວໃດເນາະ ຫຼືວ່າມີແຜນຮັບມືແນວໃດແດ່ ໂດຍສະເພາະແລ້ວກະໂຕຂອງພະນັກງານຂອງຢູ່ຟາມເອື້ອຍເອງ. ໂດຍ. ຖືວ່າວິກິດການນີ້ກໍໜັກໜ່ວງເນາະ ຫຼາຍປະເທດເພື່ອນບ້ານພົບພໍ້ບັນຫາເລື່ອງອັນຂາດແຄນນ້ຳມັນເນາະ ກໍຖືວ່າເປັນກະແສໜຶ່ງ. ຖ້າວ່ານ້ຳມັນນີ້ມັນກໍຊິໄດ້ກະທົບເລື່ອງກ່ຽວກັບລາຄາຂົນສົ່ງ ໂຕນີ້ກະທົບໜັກເລີຍແຫຼະ. ໂດຍ. ຜູ້ຕົວແທນຂົນສົ່ງກໍບໍ່ມີນ້ຳມັນແກ່ໄຂ່ໄປຂາຍໃຫ້ປະຊາຊົນ. ໂດຍ. ໂດຍສະເພາະຂົນສົ່ງທາງພາກໃຕ້ນີ້ ເຈີບັນຫາຫຍຸ້ງຍາກຫຼາຍເນາະ ນ້ຳມັນບໍ່ມີເລີຍ. ຂ້າພະເຈົ້າໄປໃຕ້ມາ ໂດຍ ກໍບໍ່ມີນ້ຳມັນເນາະ. ແລະສະນັ້ນນະຄອນຫຼວງວຽງຈັນນີ້ກໍພົບພໍ້ບັນຫາຫຍຸ້ງຍາກເລື່ອງນ້ຳມັນຫຼາຍ. ສະນັ້ນລະບົບຢູ່ໃນຟາມນີ້ ໜຶ່ງມາຂ້າພະເຈົ້າແກ້ກໍຄືວ່າຕ້ອງໄດ້ມີໄຟຟ້າສຳຮອງ ກໍຄືວ່ານ້ຳມັນນີ້ ຖືວ່າຂ້າພະເຈົ້າໄດ້ອັນສຳຮອງໄວ້ຈຳນວນໜຶ່ງແລ້ວ. ໂດຍ. ເພາະວ່າເວລາໄຟຟ້າດັບນີ້ ຄືຂ້າພະເຈົ້າຈະຍົກໃຫ້ເຫັນວ່າ ຄອກໄກ່ນີ້ມັນຂາດໄຟຟ້າບໍ່ໄດ້. ເພາະສະນັ້ນອຸນຫະພູມຢູ່ໃນຄອກຕ້ອງປະມານ 27 ອົງສາ. ໂດຍ ສະນັ້ນໄຟຟ້າສຳຮອງທີ່ຂ້າພະເຈົ້າໄດ້ລັ່ນໄວ້ນີ້ສອງໜ່ວຍ ມັນຕ້ອງໄດ້ເຮັດວຽກ 24 ຊົ່ວໂມງ. ຖ້າວ່າໄຟຟ້າດັບ ແນ່ນອນນ້ຳມັນມັນຕ້ອງໄດ້ໃຊ້. ສະນັ້ນຂ້າພະເຈົ້າກໍໄດ້ສຳຮອງນ້ຳມັນຈຳນວນໜຶ່ງ ເພື່ອວິກິດການນີ້ ເພາະວ່າຂ້າພະເຈົ້າກໍໄດ້ຕິດຕາມຂ່າວທົ່ວໂລກເນາະ. ໂດຍ ຂາດແຄນນ້ຳມັນກໍໄດ້ວາງແຜນກ່ຽວກັບພະນັກງານຕ່າງໆ ໃຫ້ສຳຮອງນ້ຳມັນໄວ້ລ່ວງໜ້າກ່ອນໄລຍະ 2 ເດືອນແລ້ວ. ຖືວ່ານ້ຳມັນນີ້ກໍສາມາດໃຊ້ໄດ້ພຽງພໍເນາະ. ອີກບັນຫາໜຶ່ງຊິກະທົບເລື່ອງລາຄາໄຂ່ ທີ່ກ່ຽວກັບຕົວແທນທີ່ໄປຂົນສົ່ງຫັ້ນ. ແນ່ນອນວ່າໄຂ່ປັດຈຸບັນນີ້ລາຄາຈະຂຶ້ນ ກະທົບໃສ່ກັບ ໂດຍສະເພາະພະນັກງານວິຊາການ ທັງພະນັກງານລັດພວກເຮົານີ້ແຫຼະເນາະ, ພໍ່ຄ້າຊາວຂາຍຕ່າງໆ ປະຊາຊົນຕ່າງໆເນາະ, ໄຂ່ກໍຈະຂຶ້ນລາຄາ. ສະນັ້ນ ນະໂຍບາຍໂຕນີ້ຂ້າພະເຈົ້າກໍໄດ້ມີໄຂ່ຈຳນວນໜຶ່ງທີ່ມີນະໂຍບາຍພິເສດໃຫ້ແກ່ຊາວໜຸ່ມພວກເຮົາ. ເຖິງວ່ານ້ຳມັນບໍ່ແພງ ແຕ່ເຮົາກໍສາມາດຂາຍລາຄາຕົ້ນທຶນຈາກຟາມພວກເຮົາ ເພື່ອມາຊ່ວຍເຫຼືອວິກິດການໃຫ້ແກ່ພະນັກງານລັດຖະກອນຂອງຊາວໜຸ່ມຂອງພວກເຮົາ. ໂດຍ ແລ້ວກໍບັນດາພາກທຸລະກິດໂຮງແຮມຈຳນວນໜຶ່ງ ກໍຖືວ່າຍັງໄດ້ລາຄາຕົ້ນທຶນຢູ່ປັດຈຸບັນນີ້. ໂດຍ ຂ້າພະເຈົ້າກໍໄດ້ແກ້ໄຂວິກິດການ ວາງແຜນຮູບແບບການຈັດສັນພະນັກງານຢູ່ໃນຟາມ ແລ້ວກໍຫຼຸດຕົ້ນທຶນລົງ. ແລ້ວແຜນໃນຕໍ່ໜ້າຂອງຟາມເອື້ອຍນີ້ແມ່ນຈະມີແຜນແນວໃດແດ່? ໂດຍສະເພາະແລ້ວເຮົາມີຕະຫຼາດແລ້ວເນາະ ອັນນັ້ນທາງສອງແຂວງພາກກາງພາກໃຕ້ ແລ້ວກໍນະຄອນຫຼວງວຽງຈັນແດ່. ໃນອະນາຄົດນີ້ເຮົາຢາກຕີຕະຫຼາດນີ້ໄປຮອດ ເອີ້ນວ່າອຸດສາຫະກຳສົ່ງອອກຕ່າງປະເທດບໍ່ເອື້ອຍ? ເຈົ້າ, ໂຕນີ້ກໍເປັນແຜນໜຶ່ງທີ່ຂ້າພະເຈົ້າໄດ້ຂຽນບົດວິພາກເສດຖະກິດເນາະ ຮ່ວມກັບສູນກາງຊາວໜຸ່ມໄວ້ແລ້ວເບື້ອງຕົ້ນວ່າ ໃນຂະແໜງການກະສິກຳນີ້ ເຮົາຊິເຮັດແນວໃດມັນຍືນຍົງ ຍາວນານຕໍ່ເນື່ອງໄດ້ ແລ້ວກະຮູບແບບເປັນຕ່ອງໂສ້. ແນ່ນອນວ່າປັດໄຈຫຼັກ ເຮົາຕ້ອງສູ້ຊົນ ໂດຍ ສ້າງໂຮງງານຫົວອາຫານສັດຂອງຊາວໜຸ່ມຂອງພວກເຮົາໃຫ້ມັນໄດ້ເນາະ. ຖ້າວ່າພວກເຮົາສ້າງໂຮງງານຫົວອາຫານສັດບໍ່ໄດ້ ກະຊິເປັນປັດໄຈຫຼັກ ຄືພວກເຮົາໄດ້ເວົ້າຫັ້ນລະເນາະວ່າ ຫົວອາຫານເປັນໃຈກາງ, ລາຄາ ໂດຍ ຕົ້ນທຶນຫົວອາຫານສູງ ເຮັດໃຫ້ຜູ້ຜະລິດນີ້ກຳໄລໜ້ອຍ ໄປໄດ້ຍາກ. ໂດຍ ສະນັ້ນ ຂ້າພະເຈົ້າກໍຕ້ອງຂຽນແຜນໂຄງການໄວ້ ວຽກງານກະສິກຳຈະໃຫ້ມັນຍືນຍົງຍາວນານໄດ້ ກໍຕ້ອງວ່າ ໜຶ່ງ ມັນຕ້ອງມີໂຮງງານຫົວອາຫານສັດ, ສອງ ເຮົາຕ້ອງສ້າງພໍ່ພັນແມ່ພັນສັດຂອງພວກເຮົາ ໂດຍ ໃຫ້ມັນໄດ້, ສາມ ກໍຄືວ່າຕ້ອງໄດ້ສ້າງຄອກລ້ຽງເປັນຟາມປິດ ຮູບແບບທີ່ຂ້າພະເຈົ້າໄດ້ເຮັດນີ້ລະ ຕ້ອງເປັນຟາມປິດທີ່ທັນສະໄໝ. ໂດຍ ເພື່ອຫຍັງ? ເພື່ອຫຼຸດຜ່ອນແຮງງານທີ່ຂ້າພະເຈົ້າໄດ້ຍົກໃຫ້ເຫັນວ່າ ບາງແຮງງານນີ້ເພິ່ນໄດ້ໄປປະເທດເພື່ອນບ້ານ, ສະນັ້ນຂາດແຄນທີ່ສຸດຄືກ່ຽວກັບແຮງງານ ບ້ານເຮົາເຈີບັນຫາ. ສະນັ້ນເຮົາເອົາເຄື່ອງຈັກທີ່ທັນສະໄໝເຂົ້າມາ ກໍຖືວ່າຫຼຸດຜ່ອນແຮງງານໄປໄດ້ຫຼາຍເຕີບ ເກືອບ ໂດຍ ເຄິ່ງ ເກືອບ 50% ພຸ້ນລະ. ທຸກຢ່າງແມ່ນລະບົບເຄື່ອງຈັກທຳງານເບິດເລີຍ. ໂດຍ ສ່ວນໃຊ້ແຮງງານພຽງແຕ່ 30%. ໂດຍ ອັນນີ້ຄືຕົວໜຶ່ງທີ່ຂ້າພະເຈົ້າໄດ້ຫັນເນາະ. ສອງມາມັນກໍຕ້ອງມີໂຮງງານສຳແຫຼະແປຮູບ. ຕົວນີ້ສຳຄັນທີ່ສຸດ, ເຮົາຕ້ອງມີໂຮງງານສຳແຫຼະແປຮູບ ເພື່ອກ້າວເຂົ້າສູ່ໃນການເປີດຕະຫຼາດສົ່ງອອກ. ໂດຍ ໂດຍສະເພາະປະເທດຈີນ ສສ ຈີນ ທີ່ເຮົາມີທ່າແຮງ ກໍຄືວ່າທາງລົດໄຟຮ່ວມມືລາວຈີນ ພວກເຮົາມີແລ້ວ. ເຮັດຈັ່ງໃດພວກເຮົາຈະມີຜະລິດຕະພັນໄດ້ສົ່ງອອກເປີດໄປຕະຫຼາດຈີນໄດ້ ເພື່ອຫຼຸດຜ່ອນຕົ້ນທຶນຜະລິດ ເຄື່ອງຈັກທີ່ເຮົາໄດ້ນຳເຂົ້າມາຍັງເປັນເຄື່ອງຈັກຂອງຈີນ, ບໍ່ວ່າ ໂດຍ ວັກຊີນ, ຢາວັກຊີນ, ບໍ່ວ່າແນວພັນຕ່າງໆ ພວກເຮົາຍັງນຳມາແຕ່ຈີນ, ເຄື່ອງຈັກຕ່າງໆ. ສະນັ້ນ ໂຕນີ້ທ່າກ້າວຂອງພວກເຮົາກໍຄືວ່າຕ້ອງເປີດຕະຫຼາດສົ່ງໄປຈີນ. ສຳແຫຼະຊີ້ນໝູ, ຊີ້ນໄກ່ຈັ່ງຊີ້ ແປຮູບ ພວກເຮົາສົ່ງໄປຈີນ ແລ້ວກໍພ້ອມໄຂ່ຈຳນວນໜຶ່ງ. ອັນນີ້ຄືທາເກັດຂອງພວກເຮົາ, ເປົ້າໝາຍຂອງພວກເຮົາທີ່ວາງໄວ້ ຕ້ອງສຶກສາຕໍ່ຈາກ ໂດຍ ໂອ້ ຖືວ່າມີເປົ້າໝາຍທີ່ຈະແຈ້ງຊັດເຈນເນາະ. ເຈົ້າ ແລ້ວກໍທຸກຄົນກໍຮູ້ສຶກວ່າທັງພາຍໃນຕ່າງປະເທດເຮົາກໍມີຄວາມຫວັງແຫຼະເນາະ ວ່າ ເຈົ້າ ເຮົາຕ້ອງໄດ້ຮັບປະທານອາຫານທີ່ມີປະໂຫຍດ ແລ້ວກໍໄດ້ຄຸນນະພາບແທ້ໆ 100 ສ່ວນ 100. ເຈົ້າ ແລ້ວທ້າຍນີ້ຢາກໃຫ້ເອື້ອຍນ້ອງຝາກເຖິງຊາວໜຸ່ມເນາະ ໃນຂອບເຂດທົ່ວປະເທດ ຫຼືວ່າມວນຊົນກໍໄດ້ ທີ່ກຳລັງຕິດຕາມຮັບຊົມການສຳພາດຢູ່ໃນປັດຈຸບັນນີ້ ຍັງບໍ່ທັນໄດ້ມີອາຊີບ ແລະ ຕັ້ງເປົ້າໝາຍຢາກສ້າງອາຊີບນີ້ ຢາກໃຫ້ເອື້ອຍນ້ອງນີ້ແມ່ນເອີ້ນວ່າໄດ້ແນະແນວ ຫຼືວ່າຢາກແລກປ່ຽນກັບນ້ອງໆ ຫຼືວ່າທ່ານຜູ້ຊົມຢູ່ທາງບ້ານແດ່ວ່າ ເຮົາຄວນມີວິທີແນວໃດ ການລິເລີ່ມທຸລະກິດ ຫຼືວ່າຈະສ້າງຄວາມຫວັງຄວາມຝັນຕົວເອງແນວໃດໃຫ້ປາກົດຜົນເປັນຈິງໃນຕໍ່ໜ້າ. ເຈົ້າ, ສະນັ້ນເອື້ອຍກໍຝາກຄວາມຫວັງໄວ້ໃຫ້ກັບນ້ອງນ້ອຍນັກຮຽນເນາະ ສຳລັບລຸ້ນສະຕາດອັບຫັ້ນແຫຼະເນາະ ກຳລັງວາງແຜນການເຮັດທຸລະກິດເນາະ. ໜຶ່ງມາແລ້ວ ເຮົາຕ້ອງສຶກສາຮອບດ້ານກ່ອນເນາະ ວ່າເຮົາຊິເຮັດທຸລະກິດນີ້ຮູບແບບລັກສະນະແບບໃດ, ເນາະ. ການເຮັດທຸລະກິດທຸກມື້ນີ້ບ້ານເຮົາບາງທີອາດຈະເຮັດແບບກະແສສັງຄົມ. ໂດຍ. ເຈົ້າເຮັດລະແມ່ນເຮີໄປຕາມກະແສ ໂດຍບໍ່ໄດ້ສຶກສາຮອບດ້ານ. ອັນນີ້ກໍໂຕໜຶ່ງທີ່ຫຼາຍພາກນັກທຸລະກິດເຈີພົບພໍ້ບັນຫາ ໂດຍສະເພາະນ້ອງນ້ອຍນັກຮຽນຄືກັນ ທີ່ ໂດຍ ກຳລັງວາງແຜນຈະເຮັດທຸລະກິດໃນຮູບແບບແບບໃດ. ສະນັ້ນ ໜຶ່ງມາຕ້ອງໄດ້ສຶກສາຮອບດ້ານກ່ອນເນາະ. ສອງກໍຄືວ່າເບິ່ງວ່າທ່າແຮງຂອງຕົວເອງຈະເຮັດທຸລະກິດແບບໃດທີ່ຕົວເອງຖະໜັດເນາະ. ຢ່າລືມວ່າຕົວເອງຖະໜັດ ຕົວເອງຮຽນອາຊີບສາຍໃດ ຕົວເອງຖະໜັດ ຮູ້ວິເຄາະຕົວໃດ ລະແມ່ນວາງເປົ້າທຸລະກິດຕົວນັ້ນ. ບໍ່ໄປເຮັດຕາມກະແສ ຄືຂ້າພະເຈົ້າໄດ້ຍົກໃຫ້ເຫັນເນາະ. ສາມມາກໍຄືວ່າຕ້ອງຮູ້ວາງແຜນເລື່ອງລະບົບການເງິນເນາະ. ການເງິນນີ້ຕ້ອງໃຫ້ມັນສະພາບຄ່ອງເນາະ. ວິໄນໃນການເງິນເປັນປັດໄຈຫຼັກເນາະ. ບໍ່ແມ່ນວ່າເຮັດທຸລະກິດນີ້ໄດ້ຂາຍ 100 ພັດໄປຈ່າຍ 150 ອັນນີ້ກໍຕົວໜຶ່ງທີ່ຫຼາຍທ່ານໃຈໃຫຍ່ເກີນໂຕນະເນາະ. ອັນນີ້ມີຫຼາຍທ່ານ ສະນັ້ນ ໂດຍ ກໍຖືວ່າຝາກຄວາມຫວັງໃຫ້ນ້ອງນ້ອຍນັກຮຽນເນາະ ເຮັດທຸລະກິດຫຍັງກໍຢ່າງທີ່ວ່າຕົວເອງຖະໜັດ ແລ້ວກະວາງແຜນບໍລິຫານການເງິນ ແລ້ວກະວາງແຜນບໍລິຫານຈັດການ ແລະ ສຳຄັນທີ່ສຸດຕ້ອງຮູ້ປັບຕົວເອງໃຫ້ໄປຕາມສະພາບເສດຖະກິດ ພິກວິກິດໃຫ້ເປັນໂອກາດ ອັນນີ້ສຳຄັນທີ່ສຸດ ພິກວິກິດໃຫ້ເປັນໂອກາດ. ໂຕນີ້ຝາກຄວາມຫວັງໄວ້ໃຫ້ກັບແກ່ນ້ອງນ້ອຍສະຕາດອັບນັກຮຽນທີ່ກຳລັງເລີ່ມເຮັດທຸລະກິດເຈົ້າ. ໂດຍ. ຂອບໃຈ. ຖືວ່າການສຳພາດມື້ນີ້ນີ້ພິເສດແທ້ໆ ທ່ານຜູ້ຊົມເນາະ ແລ້ວກໍນ້ອງໆມີຄວາມຫວັງ ແລ້ວກໍຢ່າລືມເດີນຕາມຄວາມຝັນເດີ. ທ່ານໃດທີ່ມີເປົ້າໝາຍຢາກສ້າງທຸລະກິດເນາະ ຂະໜາດນ້ອຍ ຂະໜາດກາງ ຫຼືວ່າມີຄວາມຝັນ ເອີ້ນວ່າຂຶ້ນໄປແຕ່ລະຂັ້ນ ແຕ່ລະຂັ້ນໃນອະນາຄົດ ແລະ ມວນຊົນທ່ານໃດທີ່ມີຄວາມສົນໃຈຢາກເຮັດວຽກກ່ຽວກັບກະສິກຳນີ້ ສຶກສາເບິ່ງລາຍລະອຽດເນາະ. ເຊັ່ນດຽວກັນກັບໂອກາດທີ່ໄດ້ສຳພາດທ່ານນາງໄຊທານີໃນວາລະນີ້. ສະນັ້ນເຮົາຕ້ອງຂໍຂອບໃຈອີກເທື່ອໜຶ່ງເດີເອື້ອຍ ທີ່ໃຫ້ຄວາມຮູ້ຫຼາຍໆດີໆ. ຂອບໃຈ. ໂດຍ. ສະນັ້ນທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການສຳພາດພິເສດຂອງເຮົາໃນໄລຍະແວດວົງຄົນໜຸ່ມກໍໄດ້ສິ້ນສຸດລົງ. ອາທິດໜ້າເນາະ ຕິດຕາມເບິ່ງວ່າທີມງານລາຍການຂອງພວກເຮົານີ້ຈະນຳເອົາກ່ຽວກັບຂະແໜງຂົງເຂດທຸລະກິດໃດ ຫຼືວ່າຄອບຄົວຕົວແບບໃດ ມານຳສະເໜີໃຫ້ທຸກທ່ານໄດ້ຕິດຕາມຮັບຊົມກັນ. ສະນັ້ນໂອກາດນີ້ລາໄປກ່ອນເດີ. ສະບາຍດີ. ເຈົ້າ ສະບາຍດີ. ບາຍບາຍ.